ເອົາ ສະບາຍດີເນາະ ພີ່ໆນ້ອງໆທຸກຄູ່ທຸກຄົນເນາະ ສະບາຍດີຍາມເຊົ້າເນາະ. ຕື່ນເຊົ້າມາກະໜ້າທີ່ຂອງພໍ່ຄົວຄືເຮົາກະ ອັນດັບແລກກະກໍ່ໄຟເນາະທຸກຄົນ. ກໍ່ໄຟນີ້ ຖາມວ່າກໍ່ໄຟເຮັດຫຍັງ? ກໍ່ໄຟກະເພື່ອຊິໜຶ້ງເຂົ້າເນາະ. ຕອນນີ້ເຮົາກຳລັງກໍ່ໄຟຢູ່. ແນວອ້ອຍໄຟເຮົາກໍຄືເກີບຂາດທີ່ເຮົາບໍ່ໄດ້ໃຊ້ແລ້ວເນາະທຸກຄົນເນາະ. ເຮົາກໍຕ້ອງເອົາກັບໄຟມາຈູດເພື່ອໃຫ້ມັນຕິດ ແລ້ວເອົາຟືນໃສ່ເນາະ. ເອົາຟືນໃສ່ແລ້ວ ເຮົາກໍເພີ່ມດ້ວຍກະທະຂາດເນາະ ແລ້ວກໍຈອກກາແຟເນາະ ເຮົາກໍບໍ່ຕ້ອງຖິ້ມ ຕ້ອງມາເຜົາເພື່ອໃຫ້ມັນຕິດງ່າຍເນາະທຸກຄົນ. ອັນດັບສອງ ເຮົາກໍຈັບຫວດມາເນາະ ແລ້ວກໍລ້າງ ແລ້ວກໍເຊາະເຂົ້າເນາະພີ່ນ້ອງ ຫຼືວ່າຊາວເຂົ້າຂຶ້ນໃສ່ຫວດເນາະ. ແຕ່ກ່ອນຊິຊາວ ເຮົາຕ້ອງເອົານ້ຳໃສ່ໝໍ້ໜຶ້ງກ່ອນເນາະ. ຕອນນີ້ເຮົາກຳລັງຊາວເຂົ້າຢູ່ເນາະພີ່ນ້ອງ. ເອົາໝໍ້ໜຶ້ງມາເນາະ ທີນີ້ເອົານ້ຳໃສ່ ໃສ່ບໍ່ຕ້ອງຫຼາຍເນາະ ນ້ຳນີ້ເຮົາຕ້ອງລ້າງໝໍ້ໜຶ້ງກ່ອນເນາະທຸກຄົນ. ເຮົາກໍໃສ່ນ້ຳປະມານເຄິ່ງໂຖເນາະ ບໍ່ຕ້ອງຫຼາຍເນາະ. ແລ້ວກໍໄປຍົກໃສ່ເຕົາກ່ອນເນາະ ແລ້ວກໍມາເຊາະເຂົ້າຕໍ່ເນາະທຸກຄົນ. ນີ້ເທລົງໄປເລີຍເນາະ ເຂົ້າເຮົາບໍ່ຕ້ອງຍາກເນາະທຸກຄົນ. ແລ້ວເຮົາກໍຕັກນ້ຳລາດ ນີ້ວິທີໜຶ້ງເຂົ້າເນາະ. ລາດແລ້ວເຮົາກໍເອົານ້ຳຫວດເຂົ້າອີກທີເນາະ ແລ້ວຈາກນັ້ນເຮົາກໍຈົກເຂົ້າເຢັນເນາະ ຫຼືວ່າເຂົ້າທີ່ເຮົາເຫຼືອກິນແຕ່ມື້ວານນີ້ເນາະ ເຮົາກໍເອົາມາອຸ່ນຕໍ່ເນາະທຸກຄົນ. ເຮົາກໍຈົກໄປໃສ່ຂ້າງໜ້າເນາະ ນີ້ ແລ້ວໄປຕິບໜຶ່ງກໍຕິບທີສອງມາຕໍ່ເນາະທຸກຄົນ. ກໍບໍ່ຫຼາຍດອກ ເຄິ່ງຕິບເນາະ ແຕ່ລະຕິບກໍບໍ່ຫຼາຍປານໃດທຸກຄົນ ບໍ່ຄ່ອຍກິນເນາະ. ມື້ວານກໍໄປກວດຂະແໜງພີ່ໆນ້ອງໆ ຈົນຄ່ຳຈົນມືດ ກໍກິນເຂົ້າກິນນ້ຳຢູ່ເຮືອນເພິ່ນເນາະ ເພາະວ່າເຂົ້າມັນເຫຼືອ ເຮົາກໍເລີຍມາອຸ່ນກິນຮອບສອງເນາະ ບໍ່ໄດ້ຖິ້ມເນາະທຸກຄົນເນາະ ເສຍດາຍ. ເຮົາກໍຕ້ອງປະຢັດ ສິ່ງທີ່ເຮົາປະຢັດໄດ້ ເຮົາກໍປະຢັດເນາະ. ເຮົາກໍອຸ່ນເຂົ້າ ຕອນນີ້ກໍອຸ່ນເຂົ້າແລ້ວ ເຮົາກໍລຽບຮ້ອຍແລ້ວ ເຮົາກໍຍົກໄປໃສ່ໝໍ້ເນາະ ຍົກໄປໃສ່ໝໍ້ໜຶ້ງກໍພໍດີ ໝໍ້ໜຶ້ງເຮົາກໍອຸ່ນນ້ຳເດືອດພໍດີເນາະທຸກຄົນ. ແລ້ວເຮົາກໍປິດດ້ວຍຝາໝໍ້ເນາະ. ຫຼັງຈາກນັ້ນເຮົາກໍມາຕົ້ມກາແຟກິນເນາະທຸກຄົນເນາະ ຫາຍງ່ວງນອນ. ອັນດັບແລກເຮົາກໍຕ້ອງເຕີມນ້ຳເນາະ ບໍ່ເຕີມນ້ຳບໍ່ໄດ້ເດ້ພີ່ນ້ອງ ດຽວສຽບລົງໄປໝໍ້ກະທະຊັອດທັນທີເລີຍ. ເຕີມນ້ຳໃສ່ລຽບຮ້ອຍແລ້ວ ເຮົາກໍເອົາໄປສຽບປັກ ເຮົາກໍກົດເນາະທຸກຄົນ ກົດແລ້ວເຮົາກໍເອົາຫຍິບກາແຟມາເນາະ. ນີ້ ສ່ວນກາແຟເຮົາກໍຊິກິນເບີດີ້ຊອງແດງເນາະ ເຮົາກໍເອົາກວນໆໆເນາະທຸກຄົນ. ຫຼັງຈາກນັ້ນເຮົາກໍກວນແລ້ວເຮົາກໍກິນເນາະ ກໍຍັງກິນບໍ່ໄດ້ຢູ່ ຍັງຖ້າຢູ່ ຍັງຖ້ານ້ຳຮ້ອນຢູ່ທຸກຄົນ ນັ່ງຖ້າບໍ່ເຫິງ ອັນນີ້ປະມານ 10 ວິເນາະ ລຽບຮ້ອຍຫັ້ນເດ ແປັບດຽວເນາະທຸກຄົນ. ມັນເປັນໝໍ້ໄຟແຮງສູງເນາະ ໂຫ ຄວັນອາຍຕວດໆ. ຫຼັງຈາກນັ້ນເຮົາກໍຄົນກາແຟໃຫ້ເຂົ້າກັນເນາະ ຄົນໆໆໆເນາະ ຄົນໆໆໄປເລື້ອຍ ຄົນໃຫ້ມັນລະລາຍ ຄົນໃຫ້ມັນແຕກເນາະ. ຫຼັງຈາກນັ້ນເຮົາກໍໄປນັ່ງຢູ່ຂ້າງໝໍ້ເຂົ້າເນາະ ເຮົາກໍຈິບກາແຟໄປນຳເນາະທຸກຄົນ ແລ້ວກໍຈຸໄຟໃສ່ໝໍ້ໜຶ້ງເຂົ້າໄປນຳເນາະ ຄອຍຈິບກາແຟໄປ. ຕອນນີ້ກຳລັງຮ້ອນຢູ່ພີ່ນ້ອງ ກຳລັງກິນແບບສົດຊື່ນ ກໍຫາຍງ່ວງນອນພໍດີເນາະ. ເຮົາກໍຈຸໄຟໄປນຳເນາະ ເຮົາກໍເຮັດໄປເລື້ອຍ. ຫຼັງຈາກນັ້ນເຮົາກໍໄປສີດຢາເນາະທຸກຄົນເນາະ. ຕອນນີ້ເຮົາກໍມາຮອດເວລາຖັງຢາເຮົາແລ້ວເນາະ. ສ່ວນສີດຢາມື້ນີ້ເຮົາກໍມາເປີດຕາດອກ. ສ່ວນປຸຍນ້ຳທີ່ເຮົາໃຊ້ນີ້ເນາະ ເຮົາກໍຊິໃຊ້ເປັນ 0 30 35 ເນາະ. ອັນນີ້ຄືປຸຍນ້ຳເນາະ. ປຸ ເປັນຫຍັງເຮົາໃສ່ຄື 03035 ຊ່ວງນີ້ຍອດມັນກໍຊິອອກມາແດງໆເນາະ ຂະແໜງກໍຊິໃກ້ຊິອອກ ເຮົາກໍຕ້ອງໃສ່ 03035 ເປັນຕົວຕ່ຳເນາະ. ສ່ວນເຮົາໃສ່ກໍ 200 ຊີຊີ ຕໍ່ນ້ຳ 200 ລິດເນາະທຸກຄົນເນາະ. ອັນນີ້ຄືສູດເປີດຕາດອກເນາະ ຕາມມາດ້ວຍວາຄຸ ຫຼືວ່າສາຫຼ່າຍເນາະ. ພວກນີ້ກໍເພີ່ມການສະສົມອາຫານ ການແຕກດອກເນາະ. ຕົວນີ້ເຮົາກໍຊິໃສ່ຢູ່ 200 ຊີຊີ ຕໍ່ນ້ຳ 200 ລິດຄືກັນເນາະທຸກຄົນເນາະ. ສ່ວນຊິໃສ່ເຮົາຕ້ອງເຂຍ່າຂວດເນາະ ເຂຍ່າຂວດກ່ອນ ເຮົາກໍມາໃສ່ເນາະທຸກຄົນ. ເຮົາປະສົມຖັງໜຶ່ງກ່ອນເນາະ ວາຄຸຮຽບຮ້ອຍ ເຮົາກໍຕາມດ້ວຍອາຫານຕໍ່ໄປ ຄືອັນນີ້ຄືຄັດເຕີເນາະ ຮໍໂມນ ຫຼືວ່າອາຫານເສີມເນາະ. ອັນນີ້ຂາດບໍ່ໄດ້ເນາະ ໃນການທຳທຸລຽນຂອງເຮົາ ຂອງສູດເຮົາເນາະ ແຕ່ລະສູດມັນກໍບໍ່ຄືກັນເນາະທຸກຄົນ. ສ່ວນເຮົາໃສ່ຄັດເຕີເນາະ ອັນນີ້ຄືຮໍໂມນ ພວກອາຫານເສີມ. ອັນນີ້ເຮົາກໍໃສ່ 200 ຊີຊີ ຕໍ່ນ້ຳ 200 ລິດຄືກັນເນາະທຸກຄົນເນາະ. ອັນນີ້ຄືໃນການສູດເປີດຕາດອກໃນສວນເນາະ. ກໍຄຳວ່າຄລິບນີ້ມີຜົນປະໂຫຍດ ຫຼືວ່າມີຂໍ້ດີໆ ກໍຝາກພີ່ນ້ອງກົດໄລກົດຕາມ. ທີ່ຂາດບໍ່ໄດ້ກໍຄືຢາຈັບໃບເນາະ. ອັນນີ້ຄືຊ່ວຍໃຫ້ການດູດຊຶມຂອງທຸລຽນດີຂຶ້ນ ຫຼືວ່າເພີ່ມປະສິດທິພາບຢາເນາະພີ່ນ້ອງ. ເຮົາກໍມາສີດກັນເນາະ. ການເປີດຕາດອກ ເຮົາກໍຈະສີດຕາມທ້ອງກິ່ງເນາະທຸກຄົນເນາະ. ບໍ່ໃຫ້ສີດຕາມກິ ຕາມໃບເດ້ ໃຫ້ສີດຕາມທ້ອງ ຕາມລຳທ້ອງກິ່ງເນາະ. ມາເບິ່ງວິທີສີດເນາະ. ເຮົາແລ້ວຕົວໜຶ່ງ ມາຕົວທີສອງນີ້ພີ່ນ້ອງ ເຮົາກໍສີດຕາມທ້ອງກິ່ງ ໄລ່ຕາມທ້ອງກິ່ງເນາະ. ນີ້ ອັນນີ້ຄືວິທີເປີດຕາດອກເນາະ. ຄັນທ່ານໃດແບບວ່າຍັງບໍ່ເຄີຍເຮັດ ຫຼືວ່າຢາກຊິເຮັດ ກໍເບິ່ງເປັນແນວທາງກໍໄດ້ເນາະທຸກຄົນເນາະ. ຄັນວ່າຄລິບນີ້ມີເທັກນິກດີໆ ມີຜົນປະໂຫຍດ ກໍຝາກກົດໄລກົດຕິດຕາມ ໃຫ້ເປັນແຮງໃຈແຮງເຊຍໃຫ້ກັບບ່າວຕົ້ນຄົນທຳສວນແດ່ເດີ.